ອອກມາສາມເຂົ້າເນາະ ເຂົ້ານາຫວ່ານ. ຕອນນີ້ກໍເປັນເວລາປະມານ 5 ໂມງ ຈະເຂົ້າ 6 ໂມງແລ້ວເນາະ 5 ໂມງແລງ. ເອົາມາດຳສາມໃສ່ບ່ອນທີ່ເຂົ້າບໍ່ເກີດເນາະ ກະແລ້ວໄປຫຼາຍໄຮ່ພໍສົມຄວນແລ້ວ ຍັງເຫຼືອອີກປະມານນີ້ເນາະ ກະອີກໄຮ່ໜຶ່ງ ແຖວເທິງນັ້ນກະສາມມາແລ້ວເນາະ ຍັງເຫຼືອອີກໄຮ່ໜຶ່ງ ແລ້ວກະອີກໜ້ອຍໜຶ່ງເນາະ ໄຮ່ນີ້ ໄຮ່ນີ້ກະ ໂອ້ ຫຼາຍພໍສົມຄວນ ບໍ່ເກີດຫຼາຍເນາະ ສາມໄປຫຼາຍແດ່ແລ້ວລະ. ບ່ອນປັກລົງ ບ່ອນປັກບໍ່ລົງ ບ່ອນໃດປັກບໍ່ລົງ ປັກລົງແດ່ແລ້ວ ຖອນຂຶ້ນມາຄືເກົ່າ ພູຂຶ້ນມາ. ນີ້ຄືບ່ອນທີ່ເຂົ້າບໍ່ເກີດ ເຮົາກໍຕ້ອງໄດ້ມາປັກໃສ່ໃໝ່ ຕ້ອງໄປຖອນອອກ ບ່ອນໃດທີ່ມັນຖີ່ໆແຮງ ເຮົາກໍຕ້ອງໄປຖອນອອກມາ ແລ້ວກໍເອົາມາສາມໃສ່ໃໝ່ເນາະ ເອົາມາປັກລົງໃໝ່ ແມ່ນເບິດເລີຍນີ້. ບ່ອນທີ່ແນມເຫັນນ້ຳຂາວໆນີ້ ບ່ອນທີ່ເຂົ້າບໍ່ເກີດ ເຂົ້າບໍ່ເກີດ ເຮົາກໍຕ້ອງໄປຖອນບ່ອນທີ່ເຂົ້າມັນຖີ່ ແລ້ວກໍມາປັກໃໝ່. ກໍງາມຢູ່ເນາະ ແຕ່ວ່າຢາກມີຫຍ້າແດ່ ຫຍ້າປະມານ 30-40% ເທິງຫຍ້າເທິງພື ບໍ່ໄດ້ຂ້າເນາະ ບໍ່ໄດ້ຂ້າ. ນີ້ເຮົາສາມແລ້ວ ເຮົາກໍຊິມາໃສ່ປຸຍ ຕ້ອງສາມແລ້ວກ່ອນ. ໄຮ່ນີ້ກໍສາມຮຽບຮ້ອຍ ໄຮ່ນີ້ກໍບໍ່ຫຼາຍປານໃດ. ໄຮ່ນີ້ກໍຮຽບຮ້ອຍແລ້ວເນາະ ຍັງອີກບໍ່ຫຼາຍ. ມື້ອື່ນມື້ຮືມາໃໝ່ເນາະ. ຈົບ.